ກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ເມື່ອກ່ອນເປັນສະຖາບັນພັດທະນາຂໍ້ມູນຂ່າວສານການເງິນ, ໃນທ້າຍປີ 2021 ໄດ້ຍົກລະດັບຈາກສະຖາບັນຂຶ້ນເປັນກົມ ຂຶ້ນກັບກະຊວງການເງິນ ຕາມຂໍ້ຕົກລົງສະບັບເລກທີ 6065/ກງ ລົງວັນທີ 8 ທັນວາ ປີ 2022 ຊຶ່ງປະກອບມີສີ່ພະແນກ, ອີງຕາມພາລະບົດບາດ, ສິດ ແລະ ໜ້າທີ່ ແມ່ນພັດທະນາ, ຄຸ້ມຄອງລະບົບພື້ນຖານໂຄງລ່າງເຄືອຂ່າຍຄວາມປອດໄພ, ພັດທະນາ, ປັບປຸງລະບົບຊຸດຄຳສັ່ງ, ໂປຣແກຣມຄຸ້ມຄອງງົບປະມານ, ພັດທະນາບຸກຄະລາກອນຂະແໜງການເງິນໃນຂົງເຂດວຽກງານໄອທີ ແລະ ຈັດຝຶກອົບຮົມກ່ຽວກັບການຄຸ້ມຄອງ ແລະ ນຳໃຊ້ລະບົບໄອທີ. ຂ້າພະເຈົ້າຊື່ ວິໄລທອງ ສຸດທະວິໄລ ເປັນຮັກສາການຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນ. ພາລະບົດບາດສຳຄັນຂອງກົມເຕັກໂນໂລຊີຂໍ້ມູນຂ່າວສານການເງິນນີ້ປະກອບມີສາມໜ້າວຽກສຳຄັນ. ອັນທີໜຶ່ງແມ່ນພວກເຮົາເປັນເສນາທິການໃຫ້ແກ່ທ່ານລັດຖະມົນຕີກະຊວງການເງິນ ໃນການອອກແບບພັດທະນາລະບົບຊຸດຄຳສັ່ງ, ລະບົບຖານຂໍ້ມູນລວມສູນ ເພື່ອເຊື່ອມຕໍ່ແລກປ່ຽນຂໍ້ມູນພາຍໃນກະຊວງ ແລະກະພາກລັດ ແລະກະພາກເອກະຊົນ ນຳໃຊ້ເຂົ້າໃນການວິເຄາະວິໄຈຖານຂໍ້ມູນລາຍຮັບ ແລະກະຄຸ້ມຄອງເບື້ອງລາຍຈ່າຍ. ສອງມາແລ້ວແມ່ນວ່າພວກເຮົາເປັນຜູ້ພັດທະນາຄຸ້ມຄອງລະບົບພື້ນຖານໂຄງລ່າງເຄືອຂ່າຍ ແລະ ຄວາມປອດໄພ ເພື່ອໃຫ້ຮອງຮັບບັນດາຊຸດຄຳສັ່ງໃນການເກັບຄຸ້ມຄອງລາຍຮັບ ແລະກະເບື້ອງຂອງລາຍຈ່າຍ ລວມທັງການເຊື່ອມຕໍ່ຂໍ້ມູນຕ່າງໆ ແລະ ອັນທີສາມ ແມ່ນວ່າພວກເຮົາມີໜ້າທີ່ໃນການເຂົ້າຮ່ວມໃນການພັດທະນາບຸກຄະລາກອນ ໃນການຄຸ້ມຄອງນຳໃຊ້ລະບົບ, ໂດຍສະເພາະພວກເຮົາໄດ້ມີການສ້າງຫຼັກສູດ ແລະກະຈັດຝຶກອົບຮົມ ເພື່ອຝຶກອົບຮົມໃຫ້ແກ່ຜູ້ນຳໃຊ້ ແລະກະຄຸ້ມຄອງລະບົບໃນຂະແໜງການເງິນໃນຂອບເຂດທົ່ວປະເທດ. ໃນໄລຍະຜ່ານມາ, ກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ໄດ້ສົມທົບກັບບັນດາກົມທີ່ກ່ຽວຂ້ອງ ສຸມໃສ່ໃນການພັດທະນາລະບົບຄຸ້ມຄອງງົບປະມານແຫ່ງລັດ, ສ້າງເງື່ອນໄຂໃຫ້ຜູ້ປະກອບການ ແລະ ຫົວໜ່ວຍງົບປະມານຂັ້ນຕ່າງໆ ເປັນຜູ້ແຈ້ງມອບພັນທະດ້ວຍຕົນເອງ, ເຮັດໃຫ້ຂັ້ນຕອນການບໍລິຫານຂອງຂະແໜງການເງິນມີຄວາມກະທັດຮັດ ແລະ ໂປ່ງໃສ. ຜ່ານມານີ້ແມ່ນກົມເຕັກໂນໂລຊີຂໍ້ມູນຂ່າວສານການເງິນຂອງພວກເຮົານີ້ແມ່ນໄດ້ສົມທົບກັບບັນດາກົມອ້ອມຂ້າງກະຊວງການເງິນຂອງພວກເຮົານີ້ ເພື່ອອອກແບບ ແລະກະພັດທະນາລະບົບມາແຕ່ຊຸມປີ 2000 ເປັນຕົ້ນມາ, ມາຮອດທ້າຍປີ 2021 ນັ້ນ ພວກເຮົາກໍໄດ້ສຳເລັດຫຼາຍລະບົບ. ເວົ້າສະເພາະລະບົບຂອງການຄຸ້ມຄອງການເກັບລາຍຮັບນີ້ແມ່ນ ພວກເຮົາກໍມີອັນທີໜຶ່ງນີ້ແມ່ນວ່າ ພວກເຮົາໄດ້ປັບປຸງຜັນຂະຫຍາຍລະບົບຄຸ້ມຄອງລາຍຮັບສ່ວຍສາກອນ Tax List. ອັນທີສອງມາແລ້ວນີ້ແມ່ນວ່າພວກເຮົາໄດ້ມີການພັດທະນາລະບົບຄຸ້ມຄອງການເກັບພາສີແບບລວມສູນຢູ່ປະຕູດຽວ, ລະບົບຄຸ້ມຄອງການເກັບລາຍຮັບພາສີ ອາຊິກູດາ. ອັນທີສາມມາແລ້ວແມ່ນພວກເຮົາໄດ້ສຳເລັດການອອກແບບ ໂຕຖານຂໍ້ມູນລວມສູນ ເພື່ອເຊື່ອມຕໍ່ລະຫວ່າງຖານຂໍ້ມູນຂອງພາສີ ແລະ ອາກອນ. ສະເພາະເບື້ອງຂອງລາຍຈ່າຍນີ້ ພວກເຮົາກໍໄດ້ມີໂຄງການໃນການປັບປຸງລະບົບບັນຊີຄັງເງິນງົບປະມານຢູ່ພາຍໃນ ຊຶ່ງເປັນລະບົບ GFS ພວກເຮົາກໍໄດ້ປັບປຸງຂຶ້ນເປັນ GFS Plus ໃນຊ່ວງໄລຍະຂ້າມຜ່ານ. ເຖິງວ່າວຽກງານການຫັນໃຫ້ທັນສະໄໝຂອງຂະແໜງການເງິນໃນໄລຍະຜ່ານມາກໍມີຜົນສຳເລັດໃນຫຼາຍດ້ານ, ແຕ່ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງເນາະ ເປັນຕົ້ນແມ່ນວ່າ ໜຶ່ງ ມາການພັດທະນາພື້ນຖານໂຄງລ່າງເຄືອຂ່າຍຂອງຂະແໜງການເງິນນີ້ ເວົ້າເລື່ອງອຸປະກອນຄອມພິວເຕີ ລວມທັງສັນຍານອິນເຕີເນັດຕ່າງໆນີ້ ກໍຍັງບໍ່ທັນລວມສູນ ແລະ ພຽງພໍໝັ້ນຄົງ ແລະ ຮັບປະກັນຄວາມປອດໄພ. ອັນທີສອງມາແລ້ວນີ້ ການພັດທະນາລະບົບຄຸ້ມຄອງການເກັບລາຍຮັບຂອງພາສີອາກອນນີ້ ຖືວ່າຜ່ານມານີ້ເປັນພຽງແຕ່ອຳນວຍຄວາມສະດວກໃຫ້ແກ່ການແຈ້ງ ແລະ ການຊຳລະເນາະ ໃຫ້ຜູ້ປະກອບການສາມາດແຈ້ງ ແລະ ກໍໄປຊຳລະດ້ວຍຕົນເອງ, ແຕ່ວ່າລະບົບການແຈ້ງ ຊຸດຄຳສັ່ງການຊຳລະກໍຍັງແຍກກັນ. ພ້ອມກັນນັ້ນແລ້ວນີ້ແມ່ນວ່າຍັງບໍ່ຮອງຮັບເຕັກໂນໂລຊີສະໄໝໃໝ່, ຟອມການແຈ້ງກໍຍັງບໍ່ມີຂໍ້ມູນຄົບຖ້ວນຕາມຄວາມຕ້ອງການ ແລະ ການເຊື່ອມຕໍ່ຂໍ້ມູນກັບຂະແໜງການທີ່ກ່ຽວຂ້ອງທັງພາກລັດ ແລະ ເອກະຊົນນີ້ກໍຍັງບໍ່ທັນຄົບຖ້ວນ. ອັນທີສາມມາແລ້ວນີ້ກໍເປັນອັນສຳຄັນ ແມ່ນວ່າພະນັກງານໄອທີຂອງຂະແໜງການເງິນສຳລັບການຄຸ້ມຄອງນຳໃຊ້ລະບົບນີ້ ກໍຍັງມີຄວາມຈຳກັດທາງດ້ານປະລິມານ ແລະ ກໍຄຸນນະພາບ. ພ້ອມກັນນັ້ນແລ້ວນີ້ ຄວາມຮູ້ຄວາມສາມາດໃນການນຳໃຊ້ເຄື່ອງມືໂດຍລວມເນາະ ຂອງພະນັກງານຂອງຂະແໜງການເງິນນີ້ ກໍຍັງມີຈຳກັດ, ໂດຍສະເພາະແມ່ນຢູ່ທ້ອງຖິ່ນ, ເຮັດໃຫ້ການນຳໃຊ້ລະບົບຍັງບໍ່ທັນຄົບຖ້ວນສົມບູນຕາມການອອກແບບຕາມຄວາມຕ້ອງການໃນໄລຍະຜ່ານມາ. ເພື່ອແກ້ໄຂບັນຫາຂໍ້ຫຍຸ້ງຍາກ ທີ່ກ່າວມາຂ້າງເທິງນັ້ນເນາະ ໂດຍສະເພາະນີ້ແມ່ນວ່າເພື່ອໃຫ້ທັນກັບວາລະແຫ່ງຊາດໃນການແກ້ໄຂບັນຫາຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນນີ້ ກົມເຕັກໂນໂລຊີຂໍ້ມູນຂ່າວສານການເງິນຂອງພວກເຮົານີ້ໄດ້ສົມທົບກັບບັນດາກົມ ແລະ ກະຂະແໜງການທີ່ກ່ຽວຂ້ອງ ເພື່ອສ້າງແຜນພັດທະນາ ແລະ ກະປັບປຸງລະບົບຄຸ້ມຄອງງົບປະມານແຫ່ງລັດ ໂດຍສະເພາະນີ້ແມ່ນວ່າພວກເຮົາໄດ້ຍົກລະດັບລະບົບຄຸ້ມຄອງການເກັບລາຍຮັບໃນປັດຈຸບັນ ໃຫ້ເປັນລະບົບໃໝ່ແບບອີເລັກໂທຣນິກ ແລະ ກະເປັນດິຈິຕອນ ຊຶ່ງມີລາຍລະອຽດຢູ່ຫົກໜ້າວຽກຫຼັກ ຄືເນາະ ອັນທີໜຶ່ງນີ້ແມ່ນວ່າພວກເຮົາໄດ້ພັດທະນາລະບົບພາສີດິຈິຕອນ ຫຼືວ່າ Smart Customs ຢູ່ໃນນີ້ນີ້ປະກອບມີຢູ່ສາມອັນທີ່ພວກເຮົາມີຄວາມຈຳເປັນຈະຕ້ອງໄດ້ພັດທະນາ. ອັນທີໜຶ່ງນີ້ແມ່ນວ່າລະບົບຄຸ້ມຄອງຕິດຕາມການກວດປ່ອຍສິນຄ້າຢູ່ດ່ານພາສີສາກົນໃນຂອບເຂດທົ່ວປະເທດ. ອັນທີສອງມານີ້ແມ່ນວ່າພວກເຮົາໄດ້ມີລະບົບ ຈະພັດທະນາລະບົບຕິດຕາມລົດບັນທຸກຕູ້ສິນຄ້າທັງພາຍໃນ ແລະ ຜ່ານແດນແບບດິຈິຕອນ ໃຊ້ໂດຍຜ່ານ GPS. ອັນທີສາມມາແລ້ວ ພວກເຮົາຈະມີຫ້ອງຄຸ້ມຄອງບັນດາລະບົບທີ່ກ່າວມາຂ້າງເທິງນັ້ນ ແລ້ວກະມີກ້ອງວົງຈອນປິດເນາະ ສາມາດເບິ່ງໃນຂອບເຂດດ່ານພາສີສາກົນໃນຂອບເຂດທົ່ວປະເທດໄດ້. ສາມອັນນີ້ຊຶ່ງເປັນວຽກໂຕໜ້າວຽກອັນທີໜຶ່ງ ທາງເບື້ອງຂອງການພັດທະນາລະບົບພາສີແບບດິຈິຕອນ. ໄປຄຽງຄູ່ກັນນັ້ນ ໜ້າວຽກທີສອງນີ້ ພວກເຮົາຈະໄດ້ຍົກລະດັບການແຈ້ງພາສີແບບອີເລັກໂທຣນິກນີ້ໃຫ້ເປັນດິຈິຕອນ ໂດຍສະເພາະແມ່ນວ່າພວກເຮົາຈະມີບັນດາຊຸດຄຳສັ່ງຢູ່ແປດໂມດູນ. ໃນຫັ້ນແມ່ນວ່າອັນສຳຄັນແມ່ນພວກເຮົາຈະໄດ້ຍົກລະດັບໂຕການແຈ້ງພາສີປະຕູດຽວ ຫຼືວ່າ Lao National Single Window ນີ້ ໃຫ້ຮອງຮັບການແຈ້ງພາສີແບບລວມສູນ ນຳໃຊ້ລາຍເຊັນອີເລັກໂທຣນິກ ເພື່ອໃຫ້ຜູ້ປະກອບການສາມາດແຈ້ງຜ່ານ ແລະ ຫຼຸດຜ່ອນຄ່າໃຊ້ຈ່າຍເນາະ GST ຕ່າງໆ. ພ້ອມກັນນັ້ນແລ້ວຈະມີຊຸດຄຳສັ່ງໃນການຄຸ້ມຄອງໃບຂົນສົ່ງ ຮອງຮັບການແຈ້ງການຄຸ້ມຄອງການຂົນສົ່ງທາງອາກາດ ແລະກະທາງລົດໄຟແບບອີເລັກໂທຣນິກ. ໜ້າວຽກຕົວທີສາມນີ້ແມ່ນພວກເຮົາຈະໄດ້ພັດທະນາລະບົບການຄຸ້ມຄອງລາຍຮັບສ່ວຍສາອາກອນ ໃນໄລຍະຂ້າມຜ່ານໄປສູ່ການປັບປຸງລະບົບຄຸ້ມຄອງໃນໄລຍະສອງ ຊຶ່ງແມ່ນການປັບປຸງລະບົບ Tax List ຂອງພວກເຮົາ. ຢູ່ໃນນີ້ກໍຈະມີຫຼາຍຊຸດຄຳສັ່ງທີ່ພວກເຮົາຈະຍົກລະດັບຂຶ້ນເນາະ ລວມມີຢູ່ເຈັດຊຸດຄຳສັ່ງ. ຢູ່ຫັ້ນໂຕເພີ່ມໃໝ່ ເຮົາຈະເພີ່ມອີກສອງຊຸດຄຳສັ່ງ ໂດຍສະເພາະແມ່ນວ່າຊຸດຄຳສັ່ງໃນການຄຸ້ມຄອງອາກອນລາຍໄດ້ຂອງບຸກຄົນ, ພັດທະນາການເຊື່ອມຕໍ່ການອອກເລກປະຈຳຕົວຜູ້ເສຍອາກອນນີ້ ໃຫ້ຖານຂໍ້ມູນແຮງງານທັງພາຍໃນ ແລະ ຕ່າງປະເທດ, ຖານຂໍ້ມູນບັດປະຈຳຕົວພົນລະເມືອງ ແລະ ປະກັນສັງຄົມ. ຊຸດຄຳສັ່ງອີກອັນໜຶ່ງທີ່ພວກເຮົາຈະເພີ່ມຂຶ້ນນີ້ແມ່ນວ່າ ຄວາມສຳຄັນໃນການຄຸ້ມຄອງໃບເກັບເງິນອີເລັກໂທຣນິກຂອງຜູ້ເສຍອາກອນ ຫຼືວ່າ e-invoice. ພ້ອມກັນນັ້ນແລ້ວນີ້ ພວກເຮົາກໍຈະໄດ້ເຊື່ອມຕໍ່ຫາລະບົບຄຸ້ມຄອງຖານຂໍ້ມູນສາງ ແລ້ວກະເຊື່ອມຕໍ່ຫາລະບົບການຂາຍຂອງຫົກບໍລິສັດ. ເລີ່ມຕົ້ນແມ່ນວ່າພວກເຮົາຈະເອົາຫົກບໍລິສັດທີ່ນຳເຂົ້າສິນຄ້າ, ພາຫະນະ ແລ້ວກະນ້ຳມັນເຊື້ອໄຟ. ໜ້າວຽກທີສີ່ນີ້ແມ່ນວ່າພວກເຮົາຈະສືບຕໍ່ພັດທະນາໂຕລະບົບຖານຂໍ້ມູນລວມສູນ ຊຶ່ງຈະໃຊ້ເພື່ອແລກປ່ຽນຂໍ້ມູນທັງຂະແໜງການພາຍໃນກະຊວງເອງ ແລ້ວກະຂະແໜງການກ່ຽວຂ້ອງ ແລ້ວກະມີເຄື່ອງມືໃນການວິເຄາະວິໄຈຂໍ້ມູນລາຍຮັບ ແລ້ວກະພ້ອມກັນນັ້ນ ແລ້ວກະເຊື່ອມຕໍ່ໄປຫາລະບົບຊຳລະສະສາງ ມີລະບົບລາຍງານຜ່ານມືຖື ຜ່ານຈໍ ແລ້ວກະຊຸດຄຳສັ່ງໃນການວິເຄາະວິໄຈຂໍ້ມູນ. ໜ້າວຽກທີຫ້ານີ້ແມ່ນວ່າພວກເຮົາຈະໄດ້ພັດທະນາຍົກລະດັບໂຕລະບົບຊຳລະສະສາງ ພາສີອາກອນ, ຄ່າທຳນຽມ, ຄ່າບໍລິການແບບລວມສູນ ເຊື່ອມຕໍ່ໄປຫາລະບົບຂອງທະນາຄານແຫ່ງ ສປປ ລາວ ຫຼືວ່າລະບົບແລັບເນັດ ໃຫ້ສາມາດລວມສູນການຊຳລະພາສີອາກອນ, ຄ່າທຳນຽມ, ຄ່າບໍລິການ, ອຳນວຍຄວາມສະດວກໃຫ້ແກ່ຫົວໜ່ວຍທຸລະກິດ ສາມາດຊຳລະພັນທະຕ່າງໆຜ່ານມືຖື ແລ້ວກະຜ່ານທະນາຄານທຸລະກິດທັງໝົດໃນຂອບເຂດທົ່ວປະເທດ. ປັດຈຸບັນພວກເຮົາໄດ້ພຽງແຕ່ຫົກທະນາຄານທຸລະກິດ. ຕໍ່ໄປຖ້າພວກເຮົາໄດ້ລະບົບຕົວນີ້ແລ້ວ ພວກເຮົາກໍສາມາດເຊື່ອມຕໍ່ໄດ້ໝົດທຸກທະນາຄານທຸລະກິດ. ໜ້າວຽກສຸດທ້າຍ, ໜ້າວຽກທີຫົກນີ້ແມ່ນໜ້າວຽກທີ່ສຳຄັນ, ແມ່ນພວກເຮົາຈະໄດ້ຍົກລະດັບຕົວພື້ນຖານໂຄງລ່າງເຄືອຂ່າຍ ແລະ ຄວາມປອດໄພນີ້ ໃຫ້ເປັນລະບົບຄລາວແບບລວມສູນ, ຮອງຮັບລະບົບຄຸ້ມຄອງລາຍຮັບທັງໝົດທີ່ກ່າວມາຂ້າງເທິງ, ແລ້ວກໍລວມສູນຄຸ້ມຄອງຕິດຕາມ ແກ້ໄຂບັນຫາລະບົບນີ້ໃຫ້ທັນສະພາບການ. ໃນຫົກວຽກທີ່ກ່າວມາຂ້າງເທິງນີ້ ແມ່ນວ່າພວກເຮົາມີແຜນຄາດຄະເນຈະໃຫ້ສຳເລັດເພື່ອນຳສະເໜີລະບົບດັ່ງກ່າວນີ້. ຄາດຄະເນພວກເຮົາໃນແຜນແມ່ນວ່າພວກເຮົາຈະເລີ່ມທົດລອງນຳໃຊ້ໃນເດືອນກັນຍາປີ 2022. ອັນນັ້ນແມ່ນເບື້ອງຂອງລະບົບຂອງເບື້ອງລາຍຮັບ. ເບື້ອງລາຍຈ່າຍນັ້ນ ພວກເຮົາກໍມີແຜນຈະປັບປຸງຍົກລະດັບລະບົບບັນຊີຄັງເງິນງົບປະມານທີ່ນຳໃຊ້ຢູ່ຄັງເງິນແຫ່ງຊາດ ແລະ ກໍກົມງົບປະມານແຫ່ງລັດຫັ້ນ ເພື່ອຈະໃຫ້ເປັນລະບົບຄົບຊຸດ ຄຸ້ມຄອງບັນຊີ ແລະ ກໍລະບົບລາຍຈ່າຍຢ່າງແບບຄົບຊຸດ ໂດຍໄດ້ຮັບການຊ່ວຍເຫຼືອຈາກທະນາຄານໂລກ, ຊຶ່ງຄາດຄະເນກໍແມ່ນວ່າພວກເຮົາຈະສາມາດໄດ້ຜູ້ມາພັດທະນາລະບົບໃນປີນີ້ ແລະ ກໍສາມາດເລີ່ມສຳເລັດການພັດທະນາໃນປີ 2024. ພາຍຫຼັງທີ່ໂຄງການພັດທະນາຍົກລະດັບລະບົບຄຸ້ມຄອງລາຍຮັບທີ່ກ່າວມາຂ້າງເທິງຫົກໜ້າວຽກນັ້ນສຳເລັດ, ຄາດຄະເນແມ່ນວ່າພວກເຮົາຈະມີລະບົບເພື່ອອຳນວຍຄວາມສະດວກໃຫ້ຜູ້ປະກອບການສາມາດແຈ້ງ ແລະ ຊຳລະດ້ວຍຕົນເອງແບບລວມສູນ ຢູ່ໃນລະບົບໂປຣແກຣມຊຸດຄຳສັ່ງອັນດຽວກັນ ແລ້ວກະສາມາດເຊື່ອມຕໍ່ຂໍ້ມູນກັບຂະແໜງການທີ່ກ່ຽວຂ້ອງທັງພາກລັດ ແລະ ເອກະຊົນ ເພື່ອຈະນຳໃຊ້ເຄື່ອງມືມາວິເຄາະວິໄຈຂໍ້ມູນດັ່ງກ່າວ ໃຫ້ສາມາດຄຸ້ມຄອງຖານລາຍຮັບໃຫ້ທັນສະພາບການເນາະ. ອັນທີສອງມາແລ້ວນີ້ແມ່ນວ່າພວກເຮົາຈະສາມາດປັບປຸງຍົກລະດັບໂອພື້ນຖານໂຄງລ່າງເຄືອຂ່າຍນີ້ ໃຫ້ມີລະບົບຄຸ້ມຄອງຈັດແບ່ງສັນຍານອິນເຕີເນັດ, ສັນຍານຂອງເຄືອຂ່າຍພາຍໃນກະຊວງ ແລ້ວກະໃນຂອບເຂດທົ່ວປະເທດ, ເພາະວ່າລະບົບຂອງພວກເຮົາໄດ້ເຊື່ອມຕໍ່ໄປຫາບັນດາແຂວງ ແລ້ວກະເມືອງ ດັ່ງທີ່ກ່າວມາຂ້າງເທິງຫັ້ນ. ໂດຍສະເພາະແມ່ນວ່າລະບົບນີ້ຈະສາມາດລວມສູນລະບົບ ເພື່ອເຮັດໃຫ້ການແຈ້ງ, ການຊຳລະພັນທະພາສີອາກອນ, ຄ່າທຳນຽມ, ຄ່າບໍລິການຕ່າງໆນີ້ ໃຫ້ສາມາດລວມສູນ, ຄວາມໝັ້ນຄົງ, ປອດໄພ, ວ່ອງໄວ ແລະກະທັນສະພາບການ. ພ້ອມກັນນັ້ນແລ້ວກໍພວກເຮົາຈະຍົກລະດັບການບໍລິການແບບຄລາວທີ່ທັນສະໄໝ. ທັງໝົດນັ້ນເປັນການອຳນວຍຄວາມສະດວກໃຫ້ຜູ້ປະກອບການສາມາດແຈ້ງການຊຳລະດ້ວຍຕົນເອງ, ລວມສູນແບບອອນລາຍໃນລະບົບດຽວກັນ, ເຊື່ອມຕໍ່ຂໍ້ມູນກັບຂະແໜງການທີ່ກ່ຽວຂ້ອງ ທັງພາກລັດ ແລະ ເອກະຊົນ, ປັບປຸງລະບົບພື້ນຖານໂຄງລ່າງເຄືອຂ່າຍໄລຍະສອງ, ສາມາດຮັບຮອງການຍົກລະດັບ ໃຫ້ການບໍລິການແບບຄລາວທີ່ທັນສະໄໝ ແລະ ດິຈິຕອນໃນອະນາຄົດ.